ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດແຕ່ງຕັ້ງສັບຊ້ອນນາຍຕຳຫຼວດໃນວັນທີ 19 ມິຖຸນາ ປີ 2026 ເປັນປະທານໂດຍ ພົນຈັດຕະວາ ບຸນຫຼວງ ວິໄລສຸກ ຮອງຫົວໜ້າກົມໃຫຍ່ຕຳຫຼວດ, ມີຄະນະພັກ, ຄະນະບັນຊາກົມ, ຮອງພະນັກງານຫຼັກແຫຼ່ງ ພ້ອມດ້ວຍນາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ແລະ ສັບຊ້ອນເຂົ້າຮ່ວມ. ໃນພິທີ ພັນເອກ ອຸໄທ ມະຫາວົງ ຮອງຫົວໜ້າຫ້ອງການເມືອງກົມໃຫຍ່ຕຳຫຼວດ ໄດ້ຜ່ານຂໍ້ຕົກລົງເລກທີ 227/ຕລ ຂອງກົມໃຫຍ່ຕຳຫຼວດ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດເປັນຫົວໜ້າ ແລະ ຮອງຫົວໜ້າພະແນກຂອງບັນດາຫ້ອງກົມທີ່ຂຶ້ນກັບກົມໃຫຍ່ຕຳຫຼວດ ຈຳນວນ 34 ສະຫາຍ, ຍິງເກົ້າສະຫາຍ, ຜ່ານຂໍ້ຕົກລົງເລກທີ 226/ຕລ ຂອງກົມໃຫຍ່ຕຳຫຼວດ ວ່າດ້ວຍການສັບຊ້ອນນາຍຕຳຫຼວດໃຫ້ບັນດາກົມຫ້ອງທີ່ຂຶ້ນກັບກົມໃຫຍ່ຕຳຫຼວດ ຈຳນວນຫ້າສະຫາຍ, ຍິງສອງສະຫາຍ. ໂອກາດນີ້ ພົນຈັດຕະວາ ບຸນຫຼວງ ວິໄລສຸກ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງນາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ແລະ ສັບຊ້ອນໃນຄັ້ງນີ້, ພ້ອມທັງເນັ້ນນາຍຕຳຫຼວດທີ່ໄດ້ຮັບການແຕ່ງຕັ້ງ ຈົ່ງເອົາໃຈໃສ່ເຊີດຊູຄວາມຮັບຜິດຊອບໜ້າທີ່ການເມືອງໃຫ້ຫຼາຍຂຶ້ນ, ພ້ອມກັບບຸກບືນຜ່ານຂໍ້ຫຍຸ້ງຍາກ, ສາມັກຄີແໜ້ນແກ່ນກັບໝູ່ຄະນະ, ພ້ອມພຽງຮຽງບ່າກັນນຳພາກົມກອງໃຫ້ມີຜົນສຳເລັດ ແລະ ສົມກັບຄວາມເຊື່ອໝັ້ນຂອງການຈັດຕັ້ງ, ເວລາໃດກໍຕ້ອງມີຄວາມເປັນແບບຢ່າງ, ເຮັດວຽກຢ່າງຫ້າວຫັນ, ມີຄວາມເສຍສະຫຼະສູງ, ຮູ້ນຳພາບັນຊາອ້າຍນ້ອງດ້ວຍຄວາມຊື່ສັດ, ທ່ຽງທຳ, ສະເໝີຕົ້ນສະເໝີປາຍຕໍ່ການປະຕິວັດ ກໍຄືອຸດົມການຂອງພັກເຮົາ. ພາຍຫຼັງການປັບປຸງກົງຈັກຊຸດນີ້, ທຸກສະຫາຍຕ້ອງເປັນກຳລັງແຮງຊ່ວຍໝູ່ຄະນະ, ຕ້ອງເຮັດວຽກງານໃຫ້ພົ້ນເດັ່ນຂຶ້ນ, ເຮັດໃຫ້ຂະບວນການຕ່າງໆຢູ່ໃນກົມກອງຟົດຟື້ນ, ຮູ້ນຳພາ, ຮູ້ປຶກສາຫາລື, ຮູ້ຂໍ້ທິດຊີ້ນຳ, ກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບ. ສະຫຼຸບຕີລາຄາຮອບດ້ານວຽກງານຂອງ